ມາຮອດບ້ານຫຍັງເກາະ ທ່າພະບາດເນາະ ບ້ານພະບາດ ບ້ານພະບາດ ບໍລິຄຳໄຊ. ຕອນນີ້ກຳລັງຊິເຂົ້າໄປທ່ຽວເນາະ ວັດພະບາດໂພນຊັນ. ໄດ້ຍິນແຕ່ຊື່ ໄດ້ຍິນແຕ່ຊື່ ມື້ນີ້ຊິລອງໄປສຳຜັດບັນຍາກາດຕົວຈິງເນາະ. ນີ້ບັນຍາກາດໃນວັດ ເກົ່າແກ່ພໍສົມຄວນໃນວັດກໍໄດ້. ສະບາຍດີ ອັນ ເປັນລຸງສິນບໍ່ເອື້ອຍ? ເຊົ່າສິນເພິ່ນນີ້ ບໍ່ໄດ້ມີປີ້ຫຍັງຕິ? ບໍ່ມີປີ້ ມີແຕ່ເຊົ່າສິນເນາະ. ແມ່ນ ໂອ້ ເຊົ່າສິນແລ້ວກໍດອກໄມ້ນີ້ເຂົ້າໄປ ເອົາ ເຊົ່າສິນພື້ນເທົ່າໃດ? ສິນພື້ນເທົ່າໃດນະແມ່? ພື້ນ 10 ພັນ. ເອົາ ຈັດການ ພາເພິ່ນໄປສັກ. ສົ່ງຂາສັ້ນເຂົາບໍ່ໄດ້ຕິ? ຜູ້ຊາຍສົ່ງຂາສັ້ນໄດ້ບໍ່? ຜູ້ຊາຍໄດ້ ບໍ່ເປັນ ໄດ້ເນາະ. ມີແຕ່ຊື້ດອກໄມ້ນີ້ເດີ ອຸດໜູນເພິ່ນ. ບູຊາດອກໄມ້ກັນ ອັນຫ້ອງເທົ່າໃດ? ຫ້ອງເທົ່າໃດ? ດອກໄມ້ກໍອັນໜຶ່ງ 10 ພັນ. ເອີ ໄມ້ກໍ 10 ພັນ. ອັນນັ້ນນ້ຳມົນນັ້ນນະ ເຮົາເມືອບ້ານເຮົາ 5,000 ກີບ. ແຮງບໍ່ ບ້ານ ມາກໍມາໄດ້ຊື້ດອກໄມ້ໄປບູຊາເນາະ. ບໍ່ໄດ້ເອົາໄປເລີຍ ແມ່ນ ນ້ຳມົນກໍຊື້ໄປໄດ້ເດີ ນ້ຳມົນ. ເອີ ອັນນີ້ເອົາເມືອບ້ານເນາະ. ແຕ່ດອກໄມ້ລະເນາະ ຊິໄດ້ເຂົ້າໄປກາບພະທາດເນາະ ພະບາດໂພນຊັນ. ໄປ. ເອີ ໜຶ່ງ ສອງ ເດີ. ທາດພະບາດໂພນຊັນເນາະນີ້ເນາະ ບໍລິຄຳໄຊ. ໄປ ມາບູຊາແດ່. ຮະ ມານີ້ໜຶ່ງ. ນີ້ກໍຊິພາພີ່ນ້ອງ ຫຼືວ່າຜູ້ຊົມເຮົາເນາະ ເບິ່ງອ້ອມໆຫໍພະທາດກ່ອນເນາະ. ດຽວຊິພາຜູ້ຊົມເຮົາໄປຂໍພອນນຳເພິ່ນ. ຖ່າຍບໍ່ ມືດ ຖ່າຍຢູ່ພາບນີ້ ອັນນີ້ເດ້ ມາ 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 ມາ. ຈຸດມົນຕົງນີ້ ອັດສະຈັນ. ນີ້ແມ່ນຮອຍພະບາດເນາະ ຢູ່ທີ່ວັດພະບາດໂພນຊັນ ແຂວງບໍລິຄຳໄຊເນາະ. ພີ່ນ້ອງໄປເບິ່ງກັນເລີຍ. ເຮັດນົບເດີ ເຮັດນົບ ເຮັດນົບເດີ. ເຮົາຖ່າຍເອົາມຸມມອງກ່ອນ ແລ້ວຈຶ່ງເອົາມຸມໄກເພິ່ນ. ມຸມມອງກ່ອນເນາະ. ເອີ ເອົາມຸມມອງ ເຮົາເຫັນເຮົາກ່ອນ ແລ້ວຈຶ່ງຄ່ອຍເອົາມຸມໄກ. ໜຶ່ງ ສອງ ໜຶ່ງ ສອງ. ເອີ ມຸມໄກແບບນີ້ນະ. ຍອດຄວາມງາມ. ນີ້ກໍຊິແມ່ນບັນຍາກາດຢູ່ວັດທ່າພະບາດເນາະ ເມືອງທ່າພະບາດ ແຂວງບໍລິຄຳໄຊເນາະ ນຳພາໂດຍເຈ້ຈິນ ເຈ້ນາ. ພົບກັນໃໝ່ເນາະ ໃນວິດີໂອຕໍ່ໄປເດີ. ວັງວຽງ ວັງວຽງວິວ ວັງວຽງວິວເດີພີ່ນ້ອງ ຝາກຕິດຕາມ.